ໂອ້ຍ. ໂອ້ ກ່າວທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ໃຜທີ່ເຂົ້າມາເບິ່ງມາຊົມຊ່ອງເຮົາ ຂໍໃຫ້ຢູ່ດີມີແຮງເດີພໍ່ແມ່ພີ່ນ້ອງເອີຍ. ຕອນເຊົ້າມື້ນີ້ເຮົາກໍບໍ່ໄດ້ໄປໃສ ຢູ່ບ້ານ ຊ່ວງນີ້ກໍປະມານ 8 ໂມງ. ມື້ນີ້ກໍຈະມາຣີວິວດິນຟ້າອາກາດຢູ່ໃນໝູ່ບ້ານໃນຕອນເຊົ້າມື້ນີ້ ເພາະວ່າເຮົາກໍບໍ່ໄດ້ໄປໃສພໍ່ແມ່ພີ່ນ້ອງເອີຍ. ຝົນຕົກໜັກ ມືດຄຶ້ມເລີຍ ບໍ່ກ້າອອກປ່າອອກດົງພໍ່ແມ່ພີ່ນ້ອງເອີຍ. ມື້ນີ້ນີ້ຝົນຕົກແຮງ ຕົກຕັ້ງແຕ່ກາງຄືນຊ່ວງ 11 ໂມງ ຈົນຮອດແຈ້ງ ຍັງບໍ່ທັນເຊົາ. ອັນນັ້ນກໍແມ່ນໂຮງຮຽນ ໂຮງຮຽນກໍເປ່ເພເບິດ ປຽກເບິດຢູ່ໃນຫັ້ນລະ. ເບິ່ງແຖວແຄມທາງ ນ້ຳປ່າໄຫຼເບິດ. ປາໂທ້ ຝົນຕົກແຮງອີ່ຫຼີ. ປະຊາຊົນນີ້ເຂົາບໍ່ກ້າອອກໄປທາງໃດ ເຂົາກໍຢູ່ເຮືອນຢູ່ຊານນີ້ແຫຼະ. ພຸ້ນ ພໍ່ແມ່ພີ່ນ້ອງເບິ່ງ ມືດຕຶບເລີຍ ບໍ່ກ້າອອກປ່າອອກດົງ ພໍ່ແມ່ພີ່ນ້ອງເອີຍ. ຕົກແຮງອີ່ຫຼີມື້ນີ້. ນ້ຳນີ້ຈັກມັນມາແຕ່ໃສ ເຕັມແຕ່ນ້ຳເລີຍ. ານໄປການມາມີຄວາມລະມັດລະວັງ ບ່ອນນີ້ນີ້ອັນຕະລາຍທີ່ສຸດ ເພາະວ່າບ່ອນນີ້ນີ້ໃກ້ບ້ານແດ່ ຢູ່ເທິງມີແຕ່ກ້ອນຫີນໃຫຍ່ ມັນໃກ້ຊິຖະຫຼົ່ມລົງແລ້ວ. ໂອ້ຍ ໂອ້ ຕົກໃຈທັນທີເລີຍ. ໝູ່ນີ້ຕົກແນ່ນອນ ບ່ອນໂງ່ນຫີນໃຫຍ່ນີ້. ໂຕນີ້ນີ້ຕົກມື້ວານນີ້ແຫຼະ. ເລົ້າເຂົ້າ ເລົ້າເຂົ້າຂອງຊາວບ້ານ. ປາຕິໂທ ບ່ອນນີ້ມັນກະເຈື່ອນຕອນເຊົ້ານີ້ແຫຼະ ຊ່ວງຝົນແຮງ ຝົນຕົກແຮງ. ບ້ານເຮົາຢູ່ກໍຄືມີສອງຈຸດ ເຮືອນທີ່ເຮົາມາຢູ່ກໍຄືພຸ້ນ ຢູ່ເທິງມັນມີປ່າໄມ້ໄຜ່. ບ້ານເຮົາກໍມີຢູ່ນີ້ອີກກຸ່ມໜຶ່ງ ສ່ວນເຮືອນພໍ່ເຮືອນແມ່ເຮົາກໍຢູ່ລຸ່ມພຸ້ນແຫຼະ. ນີ້ຈະແມ່ນເລົ້າເຂົ້າຂອງຊາວບ້ານ ເວລາຍາມອັນກ່ຽວເຂົ້າໄດ້ເຂົ້າມາ ແລ້ວກະສາມາດມາຍັດໄວ້ໝ່ອງນີ້. ປະຊາຊົນນີ້ເຂົາບໍ່ກ້າອອກຂ້າງນອກ ມີແຕ່ຢູ່ໃນເຮືອນ. ຕົກແຮງອີ່ຫຼີພໍ່ແມ່ພີ່ນ້ອງເອີຍ. ບາງເທື່ອມັນພາຍຸມັນຊິເຂົ້າມາ ເພາະວ່າຢູ່ເຂດບ້ານເຮົາກໍມັກເຄີຍເປັນພາຍຸ ມືດຄຶ້ມເລີຍນີ້. ປາຕິໂທ. ຊິພາພໍ່ແມ່ພີ່ນ້ອງໄປເບິ່ງນ້ຳຫ້ວຍໂຕນັ້ນ ຊ່ວງເດືອນ 3 ເດືອນ 4 ນີ້ສ່ຳໂປຣຕີນນ້ຳໂຕນັ້ນ ແຕ່ຖ້າພໍ່ແມ່ພີ່ນ້ອງມາເບິ່ງຍາມນີ້ ອັນນີ້ດິນຖະຫຼົ່ມໄປເລີຍ. ອັນຕະລາຍສຸດ. ຍາມນີ້ນີ້ການເຄື່ອນໄຫວຂອງພໍ່ແມ່ປະຊາຊົນນີ້ໜ້າຈະລຳບາກ. ອີກຢ່າງ ການໄປທຳມາຫາກິນຢູ່ໃນປ່າໃນດົງກະມີການສ່ຽງຊີວິດຫຼາຍ. ປາໂຕ ໂອ້ ຕື່ນມາແຕ່ເຊົ້ານີ້ 2-3 ໂມງ ເຮົານອນບໍ່ຫຼັບ. ເວລາເຮົານອນໄດ້ຍິນສຽງຝົນຕົກແຮງໆ ພໍ່ແມ່ເອີຍ. ກໍເລີຍມື້ນີ້ຕັດສິນໃຈມາອັບເດດໃຫ້ພໍ່ແມ່ເບິ່ງດິນຟ້າອາກາດຢູ່ໃນເຂດບ້ານເຮົາ. ມື້ນີ້ນີ້ ພໍ່ແມ່ປະຊາຊົນຢູ່ໃນໝູ່ບ້ານກໍບໍ່ກ້າອອກເຄື່ອນໄຫວໄປທາງໃດ, ມືດຄຶ້ມ ຕົກແຮງ. ຊ່ວງນີ້ພໍ່ແມ່ປະຊາຊົນກໍງຽບສະຫງັດ ຢູ່ໃນເຮືອນໃນຊານ ບໍ່ກ້າອອກໄປທາງໃດ. ນີ້ ຢູ່ນີ້ມີຈຸດໜຶ່ງ ເຮືອນເຂົາເຈົ້າສີ່ຫ້າຫຼັງ. ເປັດນີ້ກໍໄປອາບນ້ຳແຕ່ເຊົ້າ. ໄປຫາຫຍັງກິນ? ອໍ ໜູຕົວຖືກກັດ ເຈົ້າຕົ້ມໄວ້ມື້ວານນີ້. ໂອ້ ມັນກາມແລ້ວ. ມາ ມາ ພໍ່ແມ່ພີ່ນ້ອງ ກິນເຂົ້າເຊົ້າ. ມື້ນີ້ນີ້ບໍ່ກ້າໄປທາງໃດ ຍັງຢູ່ບ້ານ ເພາະວ່າຝົນຕົກແຮງ. ມາ ມາ ພໍ່ແມ່ເອີຍ. ຝົນຕົກໝົດມື້ໝົດຄືນ. ເຮົາກິນເຂົ້າຈົນແລ້ວ ຝົນຕົກກໍຍັງບໍ່ເຊົາ ຍັງຕົກຕະຫຼອດຢູ່. ເອົ້າ ພໍ່ແມ່ພີ່ນ້ອງ ໃຜທີ່ເຂົ້າມາເບິ່ງມາຊົມແຕ່ຕົ້ນຈົນຈົບເນາະ ສຳລັບຄລິບນີ້ກໍຊິຈົບລົງຢູ່ນີ້ເນາະ. ຈັ່ງໃດກໍຂອບອົກຂອບໃຈ ພໍ່ແມ່ພີ່ນ້ອງຜູ້ຄອຍຕິດຕາມຮັບຊົມ ແລະກະຄອຍໃຫ້ກຳລັງໃຈໃຫ້ບ່າວເປືອຕະຫຼອດ. ຈັ່ງໃດກໍຂໍໃຫ້ພໍ່ແມ່ພີ່ນ້ອງທຸກຄົນຈົ່ງຢູ່ດີມີແຮງ ຈົ່ງມີສຸຂະພາບແຂງແຮງເນາະ ເຮັດອີ່ຫຍັງອີ່ຫຍັງກໍຂໍໃຫ້ຈະເລີນກ້າວໜ້າ ປາດຖະໜາສິ່ງໃດກໍຂໍໃຫ້ສົມຫວັງທຸກປະການ ຢ່າເຈັບຢ່າຈົນ ພໍ່ແມ່ພີ່ນ້ອງເອີຍ ໃຫ້ລ່ຳໃຫ້ລວຍ. ຂໍຂອບໃຈຫຼາຍໆ.